ສະພາແຫ່ງຊາດ ໄດ້ຜ່ານຮ່າງທາບທາມແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງໜ້າວຽກກ່ຽວກັບການຈັດຕັ້ງປະຕິບັດພາລະບົດບາດທາງດ້ານນິຕິບັນຍັດຂອງສະພາແຫ່ງຊາດ ເພື່ອເປັນການປະກອບສ່ວນໃນການສ້າງໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ. ທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ຂຶ້ນຜ່ານບົດລາຍງານການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ໃນວັນທີ 25 ມິຖຸນາ ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ສຳລັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 10 2026 ຫາ 2030 ເປັນການກຳນົດໜ້າວຽກກ່ຽວກັບການຈັດຕັ້ງປະຕິບັດພາລະບົດບາດດ້ານນິຕິບັນຍັດຂອງສະພາແຫ່ງຊາດ ເພື່ອປະກອບສ່ວນສ້າງລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ, ເຮັດໃຫ້ວຽກງານສ້າງ ແລະ ປັບປຸງກົດໝາຍແທດເໝາະກັບສະພາບການ ແລະ ຄວາມສາມາດຕົວຈິງຂອງສະພາແຫ່ງຊາດຊຸດທີ 10. ບາງກົດໝາຍບໍ່ໄດ້ຈັດຕັ້ງການທາບທາມປະເມີນຜົນການຈັດຕັ້ງປະຕິບັດກົດໝາຍກ່ອນ, ແຕ່ໄດ້ນຳສະເໜີໃຫ້ສະພາແຫ່ງຊາດພິຈາລະນາເຂົ້າໃນກອງປະຊຸມສະພາແຫ່ງຊາດເພື່ອຮັບຮອງເອົາ. ການຄົ້ນຄວ້າ ວິເຄາະ ວິໄຈບັນຫາຕ່າງໆທີ່ຕິດພັນກັບເນື້ອໃນຂອງກົດໝາຍຈຳນວນໜຶ່ງຍັງບໍ່ທັນເລິກເຊິ່ງ, ຈຶ່ງເຮັດໃຫ້ມີບາງກົດໝາຍເມື່ອສະເໜີຜ່ານກອງປະຊຸມສະພາແຫ່ງຊາດພິຈາລະນາຮັບຮອງເອົາແລ້ວ ແຕ່ກໍບໍ່ສາມາດຜ່ານໄດ້ ແລະ ບາງກົດໝາຍຮັບຮອງເອົາແລ້ວປະກາດໃຊ້, ການຈັດຕັ້ງປະຕິບັດຕົວຈິງກໍມີຄວາມຫຍຸ້ງຍາກ, ຈຳເປັນຕ້ອງໄດ້ປັບປຸງຄືນບາງມາດຕາຂອງກົດໝາຍ. ກົນໄກ ແລະ ວິທີການຮຽບຮຽງກົດໝາຍເພື່ອນຳສະເໜີປະກາດໃຊ້ກົດໝາຍບາງສະບັບບໍ່ທັນປະຕິບັດໄດ້ຕາມກຳນົດເວລາກົດໝາຍໄດ້ກຳນົດໄວ້, ຍັງມີລັກສະນະຊັກຊ້າ ຫຼົບໄປຫຼົບມາຫຼາຍເທື່ອ. ແລະ ເພື່ອຮັບປະກັນໃນການກະກຽມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ໃຫ້ມີປະສິດທິພາບ ແລະ ປະສິດທິຜົນ ສາມາດຈັດຕັ້ງປະຕິບັດໄດ້, ຄະນະປະຈຳສະພາແຫ່ງຊາດໄດ້ອອກຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການຮ່າງແຜນການສ້າງ ແລະ ປັບປຸງກົດໝາຍໄລຍະ 2026 ຫາ 2030 ແລະ ອົງການທີ່ກ່ຽວຂ້ອງ ສະເໜີແຜນການສ້າງ ແລະ ປັບປຸງກົດໝາຍແຕ່ປີ 2026 ຫາ 2030 ຕໍ່ຄະນະປະຈຳສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍໃນ 5 ປີຕໍ່ໜ້າ ຕ້ອງຮັບປະກັນຄວາມສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງຄັ້ງທີ 3 ຂອງພັກ ກໍຄືລັດຖະທຳມະນູນສະບັບປັບປຸງປີ 2025. ສະນັ້ນ, ກຳມາທິການກົດໝາຍຈຶ່ງໄດ້ປະສານສົມທົບກັບບັນດາກຳມາທິການຂອງສະພາແຫ່ງຊາດ, ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງແຕ່ຫົວທີ ເພື່ອສັງລວມການສະເໜີແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ແຕ່ປີ 2026 ຫາ 2030 ຕາມໜັງສືສະເໜີຂອງພາກສ່ວນຕ່າງໆ ເພື່ອສັງລວມເຂົ້າເປັນແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 10. ກົດໝາຍທີ່ກຳນົດເຂົ້າໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 10 ຜ່ານການຄົ້ນຄວ້າສັງລວມໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍນັ້ນ ມີກົດໝາຍຈຳນວນ 78 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ.